ສະບາຍດີ ເອົາຄລິບການເດີນທາງກັບເມືອຢາມບ້ານຢູ່ລາວມາຕ້ອນເນາະ. ເຊິ່ງກ່ອນມື້ເດີນທາງ ວັນເສົາທ້າວໄດ້ມາຮັບເອົາຢູ່ບ້ານ ເພາະວ່າມີກະເປົາລາກໜ້ອຍໜຶ່ງ. ແລະ ມື້ວັນທິດຕອນເຊົ້າ ແມ່ນເຮົາຂີ່ແທັກຊີ ແລ້ວກະເດີນທາງມາສະໜາມບິນຢູ່ອິນຊອນເລີຍເນາະ. ເຊິ່ງວ່າພວກເຮົາມາໄວ ເພາະວ່າຊ່ວງພັກຢຸດຍາວ ແລ້ວຄົນຈະຫຼາຍຍາມແລງຍາມອີ່ຫຍັງຊີ້ເນາະ. ເຮົາຂຶ້ນຍົນແມ່ນ 8 ໂມງຕອນແລງ 8 ໂມງເຄິ່ງຕອນແລງເນາະ. ແຕ່ວ່າພວກເຮົາມາຮອດເດີ່ນບິນນີ້ກະຕັ້ງແຕ່ພຸ້ນລະ 1 ໂມງ 2 ໂມງອີ່ຫຍັງພຸ້ນລະ ເພາະວ່າເພື່ອເຫດການຫຼາຍໆຢ່າງຊີ້ເນາະ ບາງເທື່ອເຫດການລ່າຊ້າ. ອັນນີ້ແມ່ນເຮົາມາເຖິງສະໜາມບິນແລ້ວ ຄົນກະຫຼາຍເນາະ ເຊິ່ງເຮົາກະເຊັກອິນທຸກອັນທຸກຢ່າງ ລຽບຮ້ອຍໝົດແລ້ວ ແລ້ວກະພາກັນມານັ່ງຖ້າແບບຊິວໆເລີຍ ນັ່ງຖ້າໂມງ ເພາະວ່າກວ່າຈະຮອດໂມງກະດົນເຕີບເນາະ. ເຮົາກະເຜື່ອເວລາໄວ້ ເພາະວ່າບໍ່ຢາກມີບັນຫາ. ມາໄວກະມີຂໍ້ດີຫຼາຍຢ່າງຫັ້ນເນາະ ເຮົາກະກັນເຜື່ອຜິດພາດບໍ່ອີ່ຫຍັງ ເຜື່ອຈະບໍ່ໄດ້ຕົກເຄື່ອງອີ່ຫຍັງຕ່າງໆເນາະ. ກະສະດວກສະບາຍດີ. ບວຍ ບວຍ ກິນຮອງທ້ອງ ຊ່ວງລໍຖ້າ ກິນຮອງທ້ອງຖ້າເນາະ ສ່ຳຊາຮອດມື້ແລງ ກະສະບາຍ. ແຊບບໍ່? ອອກປະເທດບໍ່ມີຫຍັງຍາກ ມີແຕ່ສະແກນພາສະປອດ ແລ້ວກະສະແກນນິ້ວຊີ້ເນາະ ສະແກນມື ແລ້ວກະແລ້ວເລີຍ. ເຮົາກະມາລໍຖ້າໂມງ ນອນຫຼິ້ນຊິວໆ. ນີ້ແມ່ນຮອດໂມງແລ້ວ ເຮົາກະກຽມໂຕຂຶ້ນຍົນເນາະ. ເຊິ່ງວ່າຍົນທີ່ເຮົາເລືອກໃນການເດີນທາງຄັ້ງນີ້ກະຄືເຈຈູແອເນາະ. ເຖິງວ່າມີເຫດການເນາະ ອັນໃຫຍ່ເກີດຂຶ້ນທີ່ຜ່ານມາ ເຮົາກະໄດ້ຈຳເປັນຈະຕ້ອງໄດ້ເລືອກ ເພາະວ່າກະມັນຖືກແດ່ ປະຢັດງົບປະມານແດ່ ແລ້ວເຮົາກະຄິດວ່າ ຄັນອັນໃດຊິເກີດ ມັນຫາກເກີດເນາະ ມັນຫຼີກລ່ຽງບໍ່ໄດ້ ຄົນເຮົາ ຄັນມັນຮອດຍາມແລ້ວ ມັນກະຕ້ອງເກີດເນາະ. ກະເປັນຄັ້ງທຳອິດເນາະ ທີ່ວ່າເຮົາໄດ້ມາຢາມບ້ານພ້ອມກັນເນາະ ກັບໃນຊ່ວງຢຸດພັກມີຄອບຄົວໜ້າໄດ້ເນາະ ແລ້ວວ່າກັບມາຢາມບ້ານພ້ອມກັນໄດ້. ເຮົານັ່ງໃກ້ປະຕູບັງອ້ຽມເລີຍ ແລ້ວກະບ່ອນນັ່ງກະກວ້າງຂວາງດີເນາະ ບໍ່ແອອັດ ບໍ່ແຄບ ບໍ່ອີ່ຫຍັງເນາະ. ຄືບາງສາຍການບິນອາດຈະແຄບແດ່ໜ້ອຍໜຶ່ງເນາະ ອັນນີ້ກວ້າງ ຍືດແຂ້ງຍືດຂາໄດ້ສະບາຍ. ເບິ່ງວ່າການເຊີໄພຣສ໌ຄັ້ງນີ້ຊິສຳເລັດບໍ່? ເປັນການລຸ້ນຂອງເຮົາສອງຄົນເນາະ ເພາະວ່າເມືອເຊີໄພຣສ໌ພໍ່ແມ່ ພໍ່ແມ່ບໍ່ຮູ້ວ່າເຮົາເມືອຢາມບ້ານ ເຊິ່ງວ່າເຂົາເຈົ້າພັກຊ່ວງປີໃໝ່ເນາະ ຄືຊ່ວງຕຸດຈີນເນາະ ພັກຍາວ 9 ມື້ ເຮົາກະເລີຍຂໍພັກຕື່ມອີກ 2-3 ມື້ເນາະ ເມືອຢາມບ້ານ. ເຖົ້າແກ່ເພິ່ນກະໃຈດີເນາະ ທັງໂຮງງານຂອງແຟນກະໄດ້ພັກ ໂຮງງານຂອງເຮົາເອງກະໄດ້ພັກເນາະ ໄດ້ພັກພ້ອມກັນ ກະເລີຍໄດ້ມີໂອກາດເມືອຢາມບ້ານພ້ອມກັນເລີຍ. ກະການກັບມາຄັ້ງນີ້ກະມາຢາມພໍ່ແມ່ ແລ້ວກະມາແລ່ນວຽກແລ່ນງານໃຫ້ສຳເລັດວ່າຊັ້ນຊະເນາະ. ຊຶ່ງອັນນີ້ແມ່ນເຮົາລຽນຄິວ ລຽນຖ້າເນາະ ຍົນຂຶ້ນແຕ່ລະລຳ ເຂົາເຈົ້າກະຈະຖິ້ມໄລຍະຫ່າງກັນປະມານນີ້ເນາະ. ເຊິ່ງວ່າໄລຍະໃນການເດີນທາງກະບໍ່ມີບັນຫາໃດໆເນາະ ປອດໄພດີ. ອາດຈະມີຕົກຫຼຸມອາກາດບາງຊ່ວງຊື່ໆ ຕອນທີ່ເລີ່ມເຂົ້າປະເທດລາວແລ້ວເນາະ ມັນຖືກຊ່ວງອາກາດແບບຂີ້ເຝື້ອຫຼາຍ ກ້ອນເມກຂີ້ເຝື້ອອັນນັ້ນນີ້ຫຼາຍ ມັນກະເກີດການຕຳ ການກະທົບກັນ ແບບຟ້າອາກາດມືດໆມົວໆແດ່ ມັນຊ່ວງໜາວແດ່ເນາະ ຢູ່ບ້ານເຮົາຫັ້ນ ມື້ມາຫັ້ນລະແມ່ນລະຄືແບບຕົກເປັນຊ່ວງບາງເທື່ອຊື່ໆເນາະ ຄືແບບຟ້າເຫຼື້ອມຟ້າຫຍັງເລີຍເນາະ ເພາະວ່າເຮົາໄດ້ຂີ່ຕຳກັບພວກຂີ້ເຝື້ອ ພວກກ້ອນເມກ ເກີດການສັ່ນສະເທືອນອີ່ຫຍັງ ແລ້ວມັນກະເປັນຖືກຊ່ວງທີ່ວ່າຍົນກຳລັງກຽມໂຕຈະຄ່ອຍປັບລະດັບລົງເນາະ. ອັນນີ້ແມ່ນພາບມຸມສູງຂອງເກົາຫຼີເນາະ ທີ່ເຮົາຖ່າຍຢູ່ເທິງຍົນຫັ້ນ ອາດຈະບໍ່ເຫັນແຈ້ງປານໃດ. ອັນນີ້ແມ່ນແຜນການເຊີໄພຣສ໌ຂອງເຮົາ ເຂົ້າຮ່ວມຂະບວນການ ກະພາກັນລຸ້ນກັນຢູ່ເນາະ ເຊິ່ງວ່າໝູ່ຜູ້ໄປຮັບຫັ້ນແມ່ນຕຸກຕາເນາະ ຮ່ວມຂະບວນການ ມີສ່ຽວຕຸກຕາກັບສ່ຽວຫຼ້ານ້ອຍ ໃນການຮັບຮູ້ກ່ຽວກັບເລື່ອງນີ້ເນາະ. ເພິ່ນຕົວະພໍ່ແມ່ວ່າຊິມາກິນເຂົ້າຊຸມກັບພໍ່ແມ່ ເຮັດແກງໜໍ່ໄມ້ເຮັດຫຍັງກິນ ເພິ່ນກະຊື້ພວກແກງໜໍ່ໄມ້ ຊື້ພັນປາ ຊື້ຫຍັງໄປກິນກັບພໍ່ແມ່. ພໍ່ແມ່ກໍແປກໃຈຢູ່ ບໍ່ເຄີຍເຫັນມາດົນແລ້ວເນາະ ລະມາ ກໍເລີຍວ່າ ຄົນລະເລື່ອງດຽວກັນເລີຍ. ເຮົາກຽມເຊີໄພພໍ່ແມ່ ລຸ້ນຢູ່ວ່າລາວຊິມາທາງໃດ. ນີ້ ຍາຍພອນ ເພິ່ນດີໃຈໄດ້ເຫັນໜ້າລູກ ໄຫ້ເດ້ ໄຫ້ວ່າຄືເດັກນ້ອຍເລີຍ. ເປັນຈັ່ງໃດ ຈົນໄດ້ອອຍເອົາ. ໂອ້ ເພິ່ນບໍ່ຄິດວ່າເຮົາຊິມານະ. ເປັນຫຍັງຊິມາຮ້ອງໃສ່ກັນ? ເພິ່ນຈື່ນປານໃດເນາະ. ອັນນີ້ແມ່ນສາວຕຸກຕາກັບສາວຫຼ້ານ້ອຍ ເພິ່ນກໍຈົນພາກັນນ້ຳຕາແຕກເນາະ ໄຫ້ນຳແມ່. ພໍ່ຢູ່ເທິງພຸ້ນເພິ່ນກໍໄຫ້ເນາະ ແຕ່ວ່າເພິ່ນບໍ່ໄດ້ແບບຟູມຟາຍຄືແມ່ວ່າຊັ້ນຊະ. ມາຊວນເຮົາກິນແກງໜໍ່ໄມ້ ໄຫ້ແບບຈື່ນດີໃຈ ວ່າຊິໄປກິນນະ ເຫັນລູກເນາະ ແລ້ວກໍນ້ຳຕາຊຶມ ພໍ່ຢູ່ເທິງກໍນ້ຳຕາແຕກ ແມ່ກໍ ສະພາບຄືທີ່ເຫັນເລີຍວ່າດີໃຈສ່ຳໃດເນາະ. ອັນນີ້ໝາເນາະ ເປັບຊີ ວຽງເອົາມາແຕ່ນ້ອຍໆ ເພິ່ນກໍຈື່ເຈົ້າຂອງ. ອັນນັ້ນກໍໄຫ້ລະໂມຍ. ອັນນີ້ພໍ່ເຮົາເພິ່ນກໍດີໃຈ ເພິ່ນກໍເຮັດຫຍັງບໍ່ຖືກ ເພິ່ນກໍເອີຍ ປົກກະຕິເຮົາ ອີດຳເອີຍ ອີດຳເອີຍ ມາກໍບໍ່ບອກ ເຂົາບອກກໍບໍ່ແມ່ນການເຊີໄພເນາະ. ສະພາບ ເອົາ ຮ່ວມຂະບວນການ. ອັນນີ້ແມ່ນ ບອກຄວາມຮູ້ສຶກເປັນຈັ່ງໃດເດ້? ໝູ່ ບອກໃຫ້ເອົາລົດມາຈອດກ່ອນ ມັນຈະໄປຫຼິ້ນຈອດຢູ່. ແລ້ວກໍເຫັນແມ່ ແມ່ກໍໄຫ້ດີໃຈ. ອັນນີ້ແມ່ນໝາແບບຈື່ນດີໃຈເຫັນເຈົ້າຂອງເນາະ ດີໃຈເຫັນ ບໍ່ໄດ້ເຫັນກັນປີປາຍ. ອັນນີ້ແມ່ນຄລິບວິດີໂອທີ່ວ່າຫຼ້ານ້ອຍຖ່າຍໃຫ້ ຖ່າຍໃຫ້ອີກມຸມໜຶ່ງ ກ່ອນທີ່ວ່າເຮົາຈະພາກັນລົງໄປເຊີໄພພໍ່ແມ່ ເຊີໄພພໍ່ແມ່ຈະລົງໄປ ເຫັນການເຊີໄພເຮົາຫັ້ນເນາະ ເພິ່ນກໍກະກຽມຕົວະແລ້ວ ແມ່ ໄປເອົາອັນເຄື່ອງຢູ່ລົດຕຸກຕານຳແດ່ ແມ່ກໍບໍ່ໄດ້ເອະໃຈຫຍັງເນາະ. ອັນນີ້ພາບອີກມຸມໜຶ່ງ ແມ່ກໍລົງໄປ ເຮົາກໍພາກັນລີ້ຢູ່ຫຼັງລົດເນາະ ແມ່ເພິ່ນກໍບໍ່ເຫັນເດ້ ໂດຍ ວ່າໄຂເລີຍແມ່ ແມ່ເພິ່ນກໍຢູ່ໃສເຄື່ອງເນາະ ໄຂໂດຍນີ້ນະ ໄຂປະຕູຫຼັງນີ້ ເຈີ້ ໃຫ້ພາບມັນຟ້ອງເລີຍເນາະ ເພິ່ນກໍຈື່ນດີໃຈເຫັນເຮົາ ໄຫ້ຢ່າງໃຫຍ່ຄືເດັກນ້ອຍ. ອັນນີ້ເພິ່ນໄຫ້ເດ້ເນາະ ບໍ່ແມ່ນເພິ່ນຫົວເດ້ເນາະ ເຫັນແລ້ວກໍຄືແບບຫົວຢູ່ ກໍດີໃຈເນາະ ເພິ່ນໄຫ້ ເຮົາກໍນ້ຳຕາແຕກນຳເນາະ ແຕກນຳ ໝູ່ກັບຜູ້ໃດກໍ ເຫັນແລ້ວບໍ່ແມ່ ເຫັນເຂົ້າແລ້ວຫວາ ເຮືອນດ້ວຍຄວາມປອດໄພ. ຊຶ່ງອັນນີ້ກໍເລີຍເອົາຄລິບວິດີໂອມາຝາກໃນການເມືອຄັ້ງນີ້ ຖືວ່າຈະເປັນໄລຍະເມືອທີ່ສັ້ນໆ ແຕ່ກໍພໍ່ແມ່ກໍດີໃຈ ມາກິນແກງໜໍ່ໄມ້ ແລ້ວ ໂທລະສັບແຕ່ລະມື້ບໍ່ໄດ້ເຫັນໜ້າກັນແບບມາເປັນໂຕຈັ່ງຊີ້ນະ ກໍດີໃຈແຮງ ໃຫ້ພາບເລົ່າເລື່ອງເລີຍ ດີໃຈຫຼາຍສ່ຳໃດເນາະ. ເພິ່ນກໍເຫັນລູກສາວເພິ່ນກໍດີໃຈ ໄຫ້ນຳໝູ່ ຖືວ່າເປັນການເຊີໄພຂອງພໍ່ແມ່ສຳເລັດເນາະ. ຕື່ນເຕັ້ນ ເພາະວ່າກ່ອນຊິມາຫັ້ນຫຼາຍມື້ແລ້ວ ແມ່ກໍເອະໃຈຫຼາຍເທື່ອແລ້ວເນາະ ແມ່ກໍເວົ້າແປກໆ ແມ່ກໍເອະໃຈ ເຮົາບໍ່ໄດ້ເມືອເນາະ ບໍ່ມີໂອກາດໄດ້ເມືອ ຫຼາຍອັນຫຼາຍຢ່າງບໍ່ພ້ອມເທື່ອຊີ້ເນາະ ບອກເພິ່ນ. ອັນນີ້ແມ່ນໝູ່ເພິ່ນຊື້ອາຫານມາສູ່ກິນເນາະ ເພິ່ນຕ້ອນຮັບຢ່າງດີເລີຍ ໃນການກັບມາຄັ້ງນີ້ເນາະ. ມີຈີ່ລູກຊີ້ນ ແກງໜໍ່ໄມ້ ພັນປາ ແລ້ວກະຕຳເຂົ້າປຽກ ມີລາບເປັດ ມີອີ່ຫຍັງເນາະ. ອັນນີ້ແມ່ນກິນເຂົ້າສາມັກຄີໃນຮອບຫຼາຍປີ. ເຊິ່ງວ່າໝູ່ເພິ່ນຊື້ມາສູ່ກິນເນາະ ເພິ່ນຕ້ອນຮັບເຮົາ. ກະອາຫານກໍຈະປະມານນີ້ເນາະ ພາກັນໄຕ້ທຽນ ເພາະວ່າກິ່ນປາແດກເນາະ ເຮົາຊື້ຕຳມາ ອາດຈະມີແມງວັນມາກໍ່ກວນແດ່ ກໍເລີຍວ່າໄດ້ໄຕ້ທຽນໄດ້ອີ່ຫຍັງໄລ່ເນາະ. ອັນນີ້ແມ່ນເຮົາກໍຮ່ວມກັນຖ່າຍຮູບກ່ອນກິນເຂົ້າເນາະ ແຊບໆ ອາຫານທຸກອັນທຸກຢ່າງກໍປະມານນີ້ເລີຍ. ແລະເຊິ່ງຕອນແລງ ສ່ຽວຈ້າເພິ່ນກໍຂໍເປັນເຈົ້າມືລ້ຽງຕ້ອນຮັບ ວ່າສ່ຽວແຂກມາຢາມ ບໍ່ເຫັນກັນໃນຮອບຫຼາຍປີເນາະ ກໍຂອບໃຈໝູ່ເພື່ອນທຸກຄົນເນາະ.